ສະຫວັດດີ ແລະ ສະບາຍດີພີ່ນ້ອງ, ຂ້ອຍກໍມາເຮັດຫຼັງຄາໃຫ້ເຖົ້າແກ່ອີກໜຶ່ງຄັນພີ່ນ້ອງ. ຫຼັງຈາກທີ່ຕິດຕໍ່ພ່ວງຄັນນັ້ນໄປລຽບລ້ອຍ ກໍມາເຮັດຄັນນີ້ອີກພີ່ນ້ອງເອີຍ. ບໍ່ໄດ້ຮັບຈົງຮັບຈ້າງຫຍັງດອກ, ເຮັດໃຫ້ເຖົ້າແກ່ເຈົ້າຂອງ ຍາມຟ້າຍາມຝົນ ເຮັດໃຫ້ຜູ້ເຖົ້າພີ່ນ້ອງເອີຍ. ຜູ້ເຖົ້າຢາກໄດ້ຫຼັງຄາງາມໆ ສວຍໆ ເຂົາກໍຈັດໃຫ້ພີ່ນ້ອງ, ສັ່ງໃຫ້ເພິ່ນຊື້ເຫຼັກມາຫ້າຫົກເສັ້ນພຸ້ນພີ່ນ້ອງເອີຍ. ນີ້ລະ ເຖົ້າແກ່ຂ້ອຍກໍສັ່ງແນວໃດກໍໄດ້ແນວນັ້ນ, ຂ້ອຍກໍເປັນຄົນເຮັດພີ່ນ້ອງ. ມື້ນີ້ກໍຟ້າຝົນອາກາດບໍ່ເປັນໃຈໃຫ້ຂ້ອຍ, ມັນມືດຄຶ້ມໆຢູ່, ຂ້ອຍກໍເລີຍມາເຮັດຫຼັງຄາລົດໃຫ້ເພິ່ນຊະພີ່ນ້ອງເອີຍ. ຂ້ອຍກໍໄດ້ໄປເຄິ່ງວັນພີ່ນ້ອງ. ຊ່ວງບ່າຍໆ ຂ້ອຍກໍຊິພົ່ນຢາໄດ໋ພີ່ນ້ອງ, ຖ້າຟ້າຝົນອາກາດບໍ່ຕົກ. ຖ້າມັນຕົກ ຂ້ອຍກໍຊິໄປເຮັດຄືເກົ່າ, ກໍຍັງບໍ່ແລ້ວໄດ໋ພີ່ນ້ອງ. ປະຈະລະເງງເກັງຄັງນະຫັ້ນແຫຼະພີ່ນ້ອງເອີຍ. ເຖົ້າແກ່ຂ້ອຍກໍນັ່ງຄ້ຳຄາງວຽນໆ ມາເບິ່ງຫຼັງຄາ, ໂອ້ຍ ມັນຊິທຳໃຫ້ກູຈັ່ງໃດເດ້, ມັນຊິທຳໃຫ້ກູຈັ່ງໃດເດ້, ຄວາມຄິດຂອງລາວຫັ້ນນະ. ແຕ່ລາວກໍບໍ່ເຄີຍເຫັນຂ້ອຍເຮັດ. ຂ້ອຍກໍຊິສູ້ໂຊສີມືສຸດຍອດ ແລະ ສຸດໃຈພີ່ນ້ອງເອີຍ. ນີ້ລະ ເຮັດໃຫ້ເພິ່ນ, ເພິ່ນກໍດີໃຈ ຜູ້ເຖົ້າພີ່ນ້ອງເອີຍ. ບໍ່ໄດ້ວ່າເຮັດຮັບຈ້າງຮັບບາຍອັນຂອງຄົນອື່ນເນາະ, ເຮັດໃຫ້ຂອງເຖົ້າແກ່ເຈົ້າຂອງພີ່ນ້ອງເອີຍ. ຫຼັງຈາກໄອ້ໜຸ່ມລາວຄົນນີ້ກໍຊິມາເຮັດ